ບາຍດີພໍ່ແມ່ພີ່ນ້ອງສຸຜູ້ສຸຄົນ ຕະຫຼອດຮອດ FC ທຸກທົ່ວໜ້າເນາະ ທີ່ຮັບຊົມຕິດຕາມຜົນງານຂອງຫຳຍານເຣກຄອດເນາະ. ມື້ນີ້ຖືວ່າບ່າວພິນມາຖ່າຍ MV ມາຄົນດຽວເນາະມື້ນີ້ເນາະ. ມາເບິ່ງວ່າອຸປະກອນການຖ່າຍທຳ ອັນນີ້ກໍຊິແມ່ນຕູ້ເນາະ ສະປີກເກີ MP3 ເນາະ ເຊື່ອມໃສ່ແລ້ວກໍຖ່າຍເນາະ ຮ້ອງຕາມເພງເຮົາບັນທຶກແລ້ວ. ທີສອງກໍຊົງເສື້ອຊຸດທີ່ເຮົາຈະໃສ່ນະ ກະມີເທົ່ານັ້ນ. ອັນທີສາມກໍຂາຕັ້ງກ້ອງ ກະມີແຕ່ເທົ່ານັ້ນເນາະ. ມາຮອດແລ້ວຍ່າງມາແຕ່ເຮືອນກະປະມານຫຼັກໜຶ່ງ ຫຼັກປາຍນີ້ຍ່າງມາເນາະ. ມັນແດດຫຼາຍໆ ມັນບໍ່ຮູ້ວ່າຊິຖ່າຍໄດ້ຫຼືບໍ່. ອັນນີ້ນັ່ງຢູ່ຮົ່ມ ມັນແດດຫຼາຍ ໂທລະສັບກໍບໍ່ແຈ້ງແດ່ເນາະ ກ້ອງບໍ່ແຈ້ງ ຊ້ຳບໍ່ໜຳ ແສງມັນກໍບໍ່ໄດ້ເນາະ. ບັດນີ້ຊ່ວງນີ້ກໍເປັນຊ່ວງແດດ ບັນຍາກາດທົ່ງນາກໍງາມຢູ່. ດຽວຊິໃຫ້ເບິ່ງບັນຍາກາດຢູ່ໃນທົ່ງໄຮ່ທົ່ງນາເນາະ. ນີ້ຄືບັນຍາກາດທົ່ງໄຮ່ທົ່ງນາເນາະ ຫຍ້າກຳລັງຂຽວເນາະ. ໂອ້ ຄວາຍມາກິນຫຍ້າ. ບັນຍາກາດງາມດີຢູ່ ແຕ່ວ່າມັນແດດຫຼາຍ ຟ້າບໍ່ຄຶ້ມມື້ນີ້. ຄັນຟ້າຄຶ້ມກໍຖືວ່າຖ່າຍຄັກຢູ່. ທາງນັ້ນເຂົາເຈົ້າກຳລັງໄຖນານະ. ມາຄົນດຽວມື້ນີ້ ເຮັດຕາມງົບພໍ່ແມ່ພີ່ນ້ອງເອີຍ ຈັ່ງຊີ້ແຫຼະເນາະ. ນີ້ ອຸປະກອນຊຸດ MP3 ເຊື່ອມໃສ່ໂທລະສັບ ຖ່າຍ ຂາຕັ້ງກ້ອງ ແລ້ວກໍຖ່າຍ. ຄັນວ່າຄົນອື່ນມາເຫັນເຮົາເນາະ ກໍຖືວ່າແບບວ່າເຮົານີ້ເປັນບ້ານະ ກໍແມ່ນ ເປັນບ້າກໍຄືວ່າແມ່ນ. ຄັນຄິດມຸມໜຶ່ງກໍວ່າເຮົາເປັນບ້າເນາະ ແຕ່ວ່າບັດຄິດຈຶ່ງໜຶ່ງກໍ ເຂົາມາຖ່າຍຄລິບ ຫຼືວ່າເຂົາເຮັດອັນໃດໜຶ່ງຫັ້ນນະ ແຕ່ວ່າມັນກໍບໍ່ໝົດສູ່ຄົນດອກ ແຕ່ວ່າຄິດວ່າເປັນບ້າກໍຄືເນາະ. ນີ້ແຫຼະຄົນງົບໜ້ອຍເຮັດໄປເນາະ. ຄັນເຮົາຊິຖ້າທີມງານ ຖ້າມີຄົບ ເຮົາກໍຊິບໍ່ໄດ້ເຮັດຈັກເທື່ອ ເຮັດໄປ. ຂໍກຳລັງໃຈແດ່ເດີພໍ່ແມ່ພີ່ນ້ອງເດີ. ພໍຮ້າງໃຫຍ່ເນາະ ຈະລອງໄປຟັງເບິ່ງ ອັດບັນທຶກແລ້ວ ແຕ່ວ່າຊິມ່ວນຫຼືບໍ່ມ່ວນກໍໄປຟັງເບິ່ງຕົວຈິງເນາະ. ກະເຮົາເອງກະຮ້ອງກໍບໍ່ມ່ວນປານໃດ ກໍຮ້ອງໄດ້ສ່ຳນີ້. ອັດບັນທຶກກໍອັດ ປັບໄມໃສ່ຄີບອດກໍອັດເລີຍເນາະ. ດົນຕີກໍໃຫ້ຈານອື່ນເຮັດໃຫ້ ກໍວ່າຊິໄດ້ສ່ຳໃດກໍບໍ່ຮູ້ກັນ ໄປເບິ່ງຕົວຈິງ. ຝາກຕິດຕາມແດ່ເດີພໍ່ແມ່ພີ່ນ້ອງເດີ. ພໍຮ້າງໃຫຍ່ທາງຊ່ອງຫຳຍານເຣກຄອດເນາະ. ໂອເຄ ສ່ຳນີ້ແຫຼະ.